ເທດສະການທົດລອງລົດໃນເຂດລະດູໜາວຂອງແຂວງເຫີຍຫຼົງຈຽງ ສາທາລະນະລັດປະຊາຊົນຈີນ ໄວ ແລະ ແຮງ ຢູ່ນະຄອນເຫີຍເຮີ ແຂວງເຫີຍຫຼົງຈຽງ ທາງພາກເໜືອສຸດຂອງຈີນ, ດ້ວຍສະພາບອາກາດເຢັນທີ່ສຸດ ຕ່ຳສຸດເຖິງລົບ 40 ອົງສາເຊ ເປັນເວລາຫຼາຍກວ່າ 100 ວັນຕໍ່ປີ ແລະ ຊັບພະຍາກອນນ້ຳກ້ອນທຳມະຊາດທີ່ອຸດົມສົມບູນ, ມັນໄດ້ພັດທະນາເປັນພື້ນຖານທົດລອງທົດສອບລົດຍົນທີ່ສຳຄັນທີ່ສຸດໃນປະເທດ. ນັບຕັ້ງແຕ່ ຟໍ ກຣຸບ ໄດ້ດຳເນີນການທົດສອບໃນລະດູໜາວຢູ່ນີ້ເປັນຄັ້ງທຳອິດເມື່ອປີ 1989. ໄຮ ໄດ້ສ້າງສະຖານທີ່ທົດລອງມືອາຊີບ 45 ແຫ່ງ ແລະ ຖະໜົນທົດສອບຫຼາຍກວ່າ 120 ແຫ່ງ. ບໍລິສັດຕົວແທນ ເຣດ ຣິເວີ ວໍເຣສ ໄດ້ສ້າງສະຖານທີ່ທົດສອບທີ່ມີອຸນຫະພູມຕ່ຳສີ່ລະດູ ແບບວົງປິດເປັນຄັ້ງທຳອິດຂອງໂລກຕະຫຼອດທັງປີ ໃນປີ 2025. ອຸນຫະພູມສາມາດຫຼຸດລົງໄດ້ເຖິງລົບ 35 ອົງສາເຊ ເຖິງລົບ 40 ອົງສາເຊ ເປັນເວລາເກືອບ 30 ວັນຕໍ່ປີ ແລະ ໄລຍະເວລາຂອງອຸນຫະພູມສະເລ່ຍປະຈຳປີຕ່ຳກວ່າລົບ 20 ອົງສາເຊ ສາມາດສູງໄດ້ເຖິງ 127 ວັນ, ເຊິ່ງສະໜອງສະພາບແວດລ້ອມ, ສະພາບອາກາດທີ່ເໝາະສົມສຳລັບການທົດສອບອຸນຫະພູມຕ່ຳຂອງລົດ, ໄດ້ຮັບການສະໜັບສະໜູນຢ່າງເຕັມທີ່ຕໍ່ກັບການທົດສອບປະສິດທິພາບຂອງ ອອລໄພຣສ ຂອງລົດນ້ຳມັນເຊື້ອໄຟແບບດັ້ງເດີມ, ລົດພະລັງງານໃໝ່, ລົດອັດສະລິຍະທີ່ເຊື່ອມຕໍ່, ລວມທັງລົດບິນໄດ້. ອີງໃສ່ຂໍ້ໄດ້ປຽບດ້ານອຸນຫະພູມນີ້, ໄຮ ໄດ້ປະດິດສ້າງຮູບແບບການທົດສອບລົດ ບວກກັບການທ່ອງທ່ຽວວັດທະນະທຳ, ໂດຍຈັດງານບຸນລົດທົດລອງເຂດເຢັນຢ່າງຕໍ່ເນື່ອງ, ປະສົມປະສານສົມທົບກັບການແຂ່ງຂັນລົດເທິງນ້ຳກ້ອນ, ການແຂ່ງຂັນກິລາລະດູໜາວຈີນ-ຣັດເຊຍ ແລະ ກິດຈະກຳອີກຫຼາຍຢ່າງຢູ່ເທິງນ້ຳກ້ອນ ແລະ ຫິມະ. ງານບຸນທົດລອງລົດຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 17 ມັງກອນ 2026 ທີ່ຜ່ານມາ, ເພື່ອສະແດງໃຫ້ໂລກເຫັນວ່າ ຈີນສາມາດຫັນປ່ຽນສະພາບທຳມະຊາດທີ່ໜາວເຢັນໃຫ້ກາຍເປັນພະລັງງານທີ່ເປັນເອກະລັກສະເພາະໃນການເຊື່ອມໂຍງ ແລະ ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ການທ່ອງທ່ຽວ.